ໂຕແຕນນີ້ ມັນສ້າງຮັງບໍ່ນີ້? ໂຕແຕນກົ້ນເຫຼືອງ ຈັກມັນຄາບແມ່ນຫຍັງມາ. ເປັນກ້ອນນ້ອຍໆໄວ້ນີ້ ຈັກແມ່ນຂີ້ຕົມບໍ່ ຫຼືວ່າແມງໄມ້ບໍ່? ໂອ້ ມັນກໍມີກົນລະຍຸດຂອງມັນນະ ບາງເທື່ອອາດຈະສ້າງອັນ ເອົາຂີ້ຕົມມັນເນາະ ໄປຕາບໆໃສ່ແຫຼະ ຈະວາງໄຂ່ມັນໃສ່ ແລ້ວໄຂ່ມັນນັ້ນຈະເປັນອັນໂຕໜອນຜີເສື້ອ ເປັນອັນໂຕບົ້ງຫັ້ນນະ. ໂຕແຕນກົ້ນເຫຼືອງ ຫຼືວ່າໂຕຕໍວະນີ້. ເຫັນບໍ່ ເຫັນບໍ່ ມັນລີ້ຢູ່ມຸມມັນເດ້ ມັນກໍມີຄວາມລະມັດລະວັງຂອງມັນ. ມີການປ້ອງກັນຕົວເອງ ບິນກໍບິນລະມັດລະວັງ. ນີ້ ບິນແລ້ວບັດນີ້ ຈັກມັນຄາບຫຍັງ ນີ້ໆ ໂອ້ ບິນມາໃກ້ໆເວີຍ ປານເຄື່ອງບິນເວີຍ ໂອ້ ບິນມາຕໍ່ໜ້າເລີຍເວີຍ. ໂອ້ ແມ່ນມັນຈະມາຕອດບໍ່ນີ້ ວ່າຈະມາໃຫ້ໂຊກຫວາ ພຸ້ນນະ ບິນມາໂຊກ້ອງອີກ. ເອົ້າ ຢ່າມາຕອດເດ້ ຢ່າມາຕອດກັນເດ້. ມັນໄປທາງໃດລະວະ? ໂອ້ ແມ່ນແທ້ນີ້ເບິ່ງເວີຍ ມັນຄ່ອຍໆເອົາຂີ້ຕົມນະມາສ້າງຮັງເດ້ນີ້ ເຫັນບໍ່? ຂີ້ຕົມປຽກໆໄວ້ນີ້ ມັນຊິມາເຮັດອັນບ່ອນລູກມັນໄຂ່ນີ້ ເຫັນບໍ່? ໂອ້ ຄືກັບຄົນເຮົາກໍສ້າງເຮືອນຢູ່ເນາະ ມັນກໍສ້າງເຮືອນຂອງມັນແຫຼະນີ້ ຄວາມພະຍາຍາມ ຄວາມອົດທົນຂອງມັນ ຄວາມດຸໝັ່ນຂະຫຍັນພຽນ ຄວາມສະແຫວງຫາຂອງມັນນີ້ ໂອ້ ບໍ່ທຳມະດາເດ້ທຸກທ່ານນີ້. ເປັນຄວາມສຳເລັດຂອງແຕນນີ້ ແຕນສີເຫຼືອງນີ້ ຕອດຄືຊິເຈັບຢູ່. ໂອ້ຍ ມັນຄາບຂີ້ຕົມມາ ມາລາດມາແປງບ່ອນອັນຈະຝັງລູກມັນບໍ ບ່ອນຈະມາເກີດລູກມັນບໍ? ຈະເປັນໜອນຜີເສື້ອ ຈະເປັນແມງກະເບືອນະ ໂຕດັກແດ້ນະ ໂອ້ ຊື້ກ້ອງມາຕິດນີ້ບໍເນາະ ມາຕິດແລ້ວຈັບອັນ ຈັບຈຸດມັນ ມັນສ້າງແນວໃດຫັ້ນນະ ມັນມີຫົວຄິດປະດິດສ້າງ ມີໄອເດຍເດ້ ມັນເຮັດນີ້ ເທື່ອລະເລັກເທື່ອລະນ້ອຍນີ້ ຈົນຈະເປັນອັນເຮືອນຂີ້ຕົມ. ມັນກໍຈະມາວາງໄຂ່ ຫຼືວ່າຄາບຕະບົ້ງມາໄວ້ບໍ ເກີດເປັນດ້ວງ ເກີດເປັນດັກແດ້ເດ້ ແລ້ວກໍກາຍເປັນແມງກະເບືອ ຫຼືວ່າກາຍເປັນໂຕແຕນ. ຄັນມີກ້ອງເນາະ ຈັບມັນເດ້ ຕິດຕັ້ງມັນນີ້ ຈະເຫັນຢູ່ການເຄື່ອນໄຫວຂອງມັນ. ເຫັນບໍ່ ເຫັນບໍ່? ນີ້ໆ ຂີ້ຕົມປຽກໆໄວ້ນີ້ ມັນຄ່ອຍໆມາເຮັດໄດ໋ນີ້ ມັນລັກມາເຮັດນີ້ ມັນມີການບິນເວີນລະມັດລະວັງນີ້ ມັນກໍມີການຮັກຊີວິດມັນເນາະ ປອດໄພ ແນວໃດມັນຈະສ້າງສຳເລັດ ມັນກໍດຸໝັ່ນຂະຫຍັນພຽນເດ້ ມັນຈະເຮັດຈົນສຳເລັດແລ້ວ ອັນນີ້ເປົ້າໝາຍຂອງມັນ. ອັນນີ້ຈຸດເລີ່ມຕົ້ນຂອງມັນ ສິ່ງນ້ອຍໆນີ້ແຫຼະ ນີ້ແຫຼະເຂົາວ່າຄວາມສຳເລັດ ຈຸດປະກາຍສິ່ງເລັກໆນ້ອຍໆເນາະ ໄປສູ່ຄວາມສຳເລັດທີ່ຍິ່ງໃຫຍ່ນີ້ແຫຼະ. ເບິ່ງເອົາ ຜູ້ໃດຢາກກັນສຳເລັດນະ ກົນລະຍຸດບໍ່ທຳມະດາໄດ໋ນີ້ນະ ຫາຊື້ບໍ່ມີເດ້ ກົນລະຍຸດອັນນີ້ ຄວາມລັບວິເສດ ຊັ້ນວ່າ. ໂອ້ໂຫ ພິລຶກຫຼາຍ ໃຫ້ເບິ່ງແຕ່ຮັງແຕນນີ້ກໍຍັງມີອັນກົນລະຍຸດຄວາມສຳເລັດແລ້ວນີ້. ໂອ້. ທຳມະດາເດ້ພຸ້ນນະ ຊິສ້າງຈົນສຳເລັດໄດ້ນີ້ນະ. ໂອເຄລະ ຜູ້ໃດມາເບິ່ງຄລິບນີ້ກໍຂໍໃຫ້ໂຊກດີເດີ ກົດໄລກົດແຊເດີ ເພື່ອຄຣີເອເຕີມືໃໝ່ໃຫ້ມັນຜ່ານເກນໄວໆນີ້ ມີຄລິບດີໆມາແບ່ງປັນ.